ຖືວ່າເປັນເສັ້ນທາງທີ່ສຳຄັນ ເສັ້ນທາງລັດເລີຍເນາະ. ຫຼັງຈາກກໍ່ສ້າງແລ້ວກໍຈະເຮັດໃຫ້ການທຳມາຄ້າຂາຍ ແລ້ວກໍຜູ້ຄົນກໍໜ້າຈະມາຢູ່ອາໄສກັນຫຼາຍຂຶ້ນ ກໍຄືລວມໄລຍະເວລາໃນການກໍ່ສ້າງ 2 ປີ. ສຳບາຍດີທຸກຄົນ ຕອນນີ້ເຮົາຢູ່ທີ່ໄຟແດງໂນນສະອາດ. ອັນນີ້ຄືເຮົາກຳລັງຂ້າມມານີ້ກໍຄືເປັນເສັ້ນທາງໝາຍເລກ 10 ເນາະທຸກຄົນ ທີ່ຕັດມາຈາກທາງດອນໜູນເນາະ ຍາວມາຜ່ານມາແຖວດົງໝາກຄາຍເນາະ ດ່ານຊ້າງຫັ້ນນະ ມານີ້ເນາະ ບ້ານໂນນສະອາດ. ອັນນີ້ເອີ້ນວ່າໂນນສະອາດເນາະ. ກໍຖ້າໄປຕໍ່ເນາະ ໄປຕາມເສັ້ນທາງໝາຍເລກ 10 ກໍຄືຈະໄປທີ່ທ່າງ່ອນນັ້ນເອງເນາະທຸກຄົນ. ແຕ່ວ່າວິດີໂອນີ້ດຽວປາດາລິນຈະພາທຸກຄົນມາອັບເດດການກໍ່ສ້າງເສັ້ນທາງນີ້ເນາະ ບໍ່ແນ່ໃຈວ່າຊື່ວ່າເສັ້ນທາງວ່າຈັ່ງໃດເນາະ. ເສັ້ນທາງນີ້ກໍຈະອອກໄປສອດໃສ່ທີ່ຕານມີໄຊເນາະທຸກຄົນ ໄປຜ່ານນາເຕີຍ ນາທົ່ມ ອີ່ຫຍັງກໍວ່າກັນໄປເນາະ ຫ້ວຍເຕີຍຊັ້ນເນາະ ຫ້ວຍເຕີຍ ນາທົ່ມ ອອກໄປທີ່ຕານມີໄຊ ອອກໄປທີ່ດົງໂດກ ມະຫາວິທະຍາໄລແຫ່ງຊາດນັ້ນເອງເນາະທຸກຄົນ. ກໍເປັນເສັ້ນທາງລັດອອກມາວ່າຊັ້ນຊະ. ຖ້າເກີດວ່າເຮົາຈະມາແຖວໆນີ້ ຖ້າເກີດວ່າບໍ່ມີເສັ້ນທາງນີ້ນະ ເຮົາກໍຕ້ອງອອກໄປທີ່ໄຟແດງດົງໂດກເນາະ ແລ້ວກໍໄປທີ່ດອນໜູນເນຍ ແລ້ວກໍມາທີ່ວົງວຽນດອນໜູນ ແລ້ວກໍຈຶ່ງມາທາງດ່ານຊ້າງ ແລ້ວຈຶ່ງອອກມານີ້ນະ. ແຕ່ວ່າອັນນີ້ມັນກໍຖືວ່າເປັນເສັ້ນທາງລັດນະ ອອກໄປໃສ່ຕານມີໄຊເລີຍຫັ້ນນະທຸກຄົນ. ກໍເສັ້ນທາງນີ້ກໍກຳລັງມີການກໍ່ສ້າງປູຄອນກຣີດຢູ່ເນາະ ນີ້ ແຖວນີ້ແຖວໂນນສະອາດ ຄືຄື້ນເປັນບ້ານໃຫຍ່ເລີຍແຖວນີ້ນະເນາະ ເປັນບ້ານໃຫຍ່ເລີຍເດ້ ເຫັນບໍ່? ວ່າຊິຊື້ໄຂ່ ຊື້ໄຂ່ກັນເນາະ ເຂົາເຈົ້າກໍກຳລັງເຮັດຄອງລະບາຍ ເຮັດອີ່ຫຍັງກໍ ຮ່ອງລະບາຍນ້ຳກັນເນາະ. ເຮົາເຫັນເຂົາເຈົ້າເລີ່ມຕົ້ນມາຕັ້ງແຕ່ທ້າຍປີ 2024 ມາແລ້ວບໍ? ການກໍ່ສ້າງເສັ້ນທາງນີ້ກໍຈະເປັນການປູຄອນກຣີດ ຖະໜົນສອງເລນ ບວກກັບເລນລົດຈັກເນາະ. ໜ້າທາງໜ້າຈະກວ້າງປະມານ 12 ແມັດນີ້ບໍ? ເທົ່າທີ່ຮູ້ມາໄດ້ນະ ໜ້າທາງໜ້າຈະກວ້າງປະມານ 12 ແມັດນະ. ກໍເປັນເສັ້ນທາງປູຄອນກຣີດສວຍງາມເລີຍເນາະ. ນີ້ເພິ່ນກຳລັງເຮັດຢູ່ໃນຕອນນີ້ ດຽວວ່າໄດ້ມາອັບເດດເບິ່ງວ່າ ຕອນນີ້ເພິ່ນເຮັດໄປຮອດໃສແລ້ວນີ້ນະ. ກຳນົດໃຫ້ແລ້ວເສັ້ນທາງນີ້ ເທົ່າທີ່ຮູ້ມາກໍຄື 2 ປີເນາະ 2 ປີຫຼັງຈາກເລີ່ມເຮັດແລ້ວນະ ກໍຄືພາຍໃນ 2 ປີໃຫ້ແລ້ວປະມານຫັ້ນ. ກໍ 2 ປີນີ້ກໍຄືເລີ່ມຕັ້ງແຕ່ແຖວໆຕານມີໄຊມາເນາະ ບ່ອນຄະນະປ່າໄມ້ບໍ ແມ່ນບໍ່? ຄະນະປ່າໄມ້ບໍ ບ່ອນຈຸດຫັ້ນຂອງມະຫາວິທະຍາໄລແຫ່ງຊາດຫັ້ນນະ ກໍຄືເຮັດອອກມາເລື້ອຍໆ ຈົນມາຮອດບ່ອນຈຸດທີ່ເຮົາເລີ່ມຕົ້ນມາສອດໃສ່ເສັ້ນທາງໝາຍເລກ 10 ບ່ອນເມື່ອກີ້ ບ່ອນເຮົາເລີ່ມຖ່າຍວິດີໂອຫັ້ນເນາະທຸກຄົນ. ແລ້ວກໍຕັດກັບເສັ້ນທາງໝາຍເລກ 10 ກໍຄືອອກໄປໃສ່ອຸດົມຜົນເນາະ ອອກໄປໃສ່ອຸດົມຜົນ. ຈາກວິດີໂອກ່ອນໜ້ານີ້ນະ ປາດາລິນກໍຖ່າຍມາຈາກທາງພຸ້ນເນາະ ທາງອຸດົມຜົນຫັ້ນນະ ກໍອອກໄປໃສ່ອຸດົມຜົນ ລາດຄວາຍ ອອກໄປໃສ່ໂນນແຕ້ຫວາ ໂນນແຕ້ ແລ້ວກໍອອກໄປໃສ່ບ້ານນາສາລາ ອອກໄປໃສ່ດົງບັງ ແລ້ວກໍອອກໄປສອດໃສ່ເສັ້ນທາງເລກທີ 13 ໃຕ້ເນາະທຸກຄົນ. ແລ້ວກໍທັງໝົດນີ້ກໍຄືລວມໄລຍະເວລາໃນການກໍ່ສ້າງ 2 ປີເນາະ. ອັນນີ້ເທົ່າທີ່ຮູ້ມາເດ້ ໂອ້ ແຖວນີ້ກໍຄືບໜ້າຫຼາຍເລີຍນະເນາະ ການເຮັດອັນຮ່ອງລະບາຍນ້ຳອີ່ຫຍັງຕ່າງໆນານານະ ເຫັນບໍ່? ນີ້ ກໍດຽວກໍຄົງຈະແລ້ວແລ້ວ ດຽວເຮົາຈະຂັບລົດເລາະຕາມໄປເບິ່ງເລື້ອຍໆວ່າເພິ່ນປູຄອນກຣີດແລ້ວແລ້ວຢູ່ຈຸດໃດແດ່ ແລ້ວກໍເປັນຈັ່ງໃດແດ່ເນາະທຸກຄົນ. ໂອ້ ດີໃຈກັບພໍ່ແມ່ພີ່ນ້ອງປະຊາຊົນຢູ່ສອງຂ້າງທາງເສັ້ນນີ້ເນາະ ທີ່ຈະໄດ້ໃຊ້ເສັ້ນທາງດີ ເສັ້ນທາງງາມ ສະດວກສະບາຍແລ້ວເນາະ ລວມເຖິງຜູ້ຄົນທີ່ຈະເດີນທາງສັນຈອນເສັ້ນທາງນີ້ເນາະ ກໍຖືວ່າເປັນເສັ້ນທາງທີ່ສຳຄັນ ເສັ້ນທາງລັດເລີຍເນາະ. ຫຼັງຈາກກໍ່ສ້າງແລ້ວກໍຈະເຮັດໃຫ້ການທຳມາຄ້າຂາຍ ແລ້ວກໍຜູ້ຄົນກໍໜ້າຈະມາຢູ່ອາໄສກັນຫຼາຍຂຶ້ນເນາະ. ຫຼັງຈາກເສັ້ນທາງດີ ເນື່ອງຈາກວ່າແຖວນີ້ກໍຖືວ່າບໍ່ໄດ້ໄກຈາກຕົວເມືອງປານໃດນະ. ແຖວນີ້ເຮົາລັດອອກໄປກໍຄືເປັນດົງໂດກເດ້ ເປັນມະຫາວິທະຍາໄລແຫ່ງຊາດເດ້ເນາະ ກໍຖືວ່າບໍ່ໄດ້ໄກປານໃດຫັ້ນນະ. ຜູ້ໃດຈະຊື້ດິນຊື້ດອນກໍອາດຈະຕ້ອງໄດ້ມາຊື້ຕອນນີ້ ຫຼືວ່າຊື້ກ່ອນໜ້ານັ້ນເນາະ. ອັນນີ້ມີເສັ້ນທາງດີແລ້ວລາຄາຂຶ້ນໄດ໋. ເມື່ອຈັກປີຜ່ານມາວະ ເອື້ອຍເຮົາມາຊື້ດິນຢູ່ຫ້ວຍເຕີຍເນາະ ແມັດໜຶ່ງເທົ່າໃດ? ແມັດໜຶ່ງ 300 ບາດ ແມັດໜຶ່ງ 300 ບາດ. ຕອນນີ້ມັນແມັດລະ 1000 ບາດແລ້ວນະ ແມັດລະ 1000 ບາດແລ້ວຕອນນີ້. ກໍແຖວນີ້ເຂົາເຈົ້າກໍເຮັດຮ່ອງລະບາຍນ້ຳແລ້ວແລ້ວນະ ຕອນນີ້ ດຽວກໍໜ້າຈະປູຄອນກຣີດຕາມມາ. ດຽວຕາມໄປເບິ່ງເລື້ອຍໆນະ. ວິດີໂອນີ້ນະ ເຮົາຊິຖ່າຍໄປຈົນໄປຮອດຕານມີໄຊພຸ້ນແຫຼະ ຖ່າຍໄປເລື້ອຍໆເນາະ ຕາມເສັ້ນທາງນີ້ໄປເລື້ອຍໆ ເຮົາຢາກຮູ້ວ່າເປັນຈັ່ງໃດແລ້ວຫັ້ນນະ. ນີ້ ພໍມີການກໍ່ສ້າງເສັ້ນທາງ ເຫັນບໍ່ ສອງຂ້າງທາງນີ້ກໍມີການຖົມດອກຖົມດິນຈັ່ງຊັ້ນຈັ່ງຊີ້ນະ ກຽມທີ່ຈະມາເຮັດຫັ້ນເຮັດນີ້ຫັ້ນນະ ແລ້ວກໍມີໂຄງການດິນຈັດສັນກໍເກີດຂຶ້ນຫຼາຍເດ້ ເພາະວ່າກ່ອນໜ້ານີ້ຄັນມາເຮັດໂຄງການດິນຈັດສັນ ກໍເສັ້ນທາງຍັງບໍ່ທັນດີເທື່ອ ກໍລາຄາອາດຈະບໍ່ໄດ້ສູງເນາະ ແຕ່ພໍເສັ້ນທາງດີແລ້ວມາເຮັດໂຄງການດິນຈັດສັນນີ້ກໍລາຄາສູງຂຶ້ນມາເລີຍແຫຼະ. ຜູ້ໃດມີເງື່ອນໄຂກໍມາຊື້ໄວ້ໂລດເນາະ ຊື້ດິນນະ ດັ່ງທີ່ເຮົາຮູ້ກັນແຫຼະເນາະ ອັນຕອນນີ້ຫັ້ນນະ ເລື່ອງລະບົບເງິນ ລະບົບເສດຖະກິດ ມັນເອົາແນ່ເອົານອນບໍ່ໄດ້ເນາະ ເກັບເງິນໄວ້ບາງທີມັນກໍມີການອ່ອນຄ່າແຂງຄ່າຫຍັງກໍວ່າກັນໄປເນາະ ເກັບຄຳໄວ້ກໍ ຊື້ຄຳໄວ້ກໍຍາກຮັກສາເນາະ ເອົາປະໄວ້ຮ່ອມໄວ້ເຮືອນ ເຮົາໄປຫັ້ນໄປນີ້ກໍຢ້ານເສຍ ຢ້ານອັນນັ້ນຈັ່ງຊີ້ ເອົາໄປນຳກໍຢ້ານລືມຫຍັງ ກໍວ່າກັນໄປເນາະ ມີການປຸ້ນການຈີ້ກັນກໍວ່າກັນໄປ ຊື້ດິນໄວ້ນີ້ແຫຼະງ່າຍສຸດ ງ່າຍຢູ່ເນາະ ແຕ່ກໍຕ້ອງເປັນເງິນເຢັນໃດ໋ ຖ້າເກີດວ່າເຮົາມີອັນນັ້ນ ເຮົາມີເງິນກ້ອນໜຶ່ງເນາະ ເຮົາແບບບໍ່ໄດ້ເອົາໄປເຮັດຫຍັງຫັ້ນນະ ເງິນກ້ອນນັ້ນຫັ້ນນະ ຄັນຊິເອົາໄປປະໄວ້ທະນາຄານຊື່ໆ ມັນກໍແບບມູນຄ່າມັນຫຼຸດລົງຈັ່ງຊີ້ນະ ເອົາໄປຊື້ຄຳກໍຄ້ານຮັກສາຈັ່ງຊີ້ນະ ເອົາໄປຊື້ດິນເນາະ ແລ້ວຄືເວົ້ານະ ມັນຕ້ອງເປັນເງິນເຢັນ ຖ້າເກີດວ່າເຮົາຕ້ອງການຂາຍດ່ວນຈັ່ງຊີ້ ມັນກໍໄດ້ລາຄາຖືກເນາະ ແຕ່ຈັ່ງໃດຊື້ດິນໄວ້ນີ້ມັນບໍ່ມີຫຼຸດເລີຍ ສຳລັບຄວາມຄິດຂອງບ່າວດາວດິນເດ້ ມີແຕ່ລາຄາເພີ່ມຂຶ້ນ ເພີ່ມຂຶ້ນເລື້ອຍໆເນາະ ດິນນະ ແຕ່ອາດຈະຊ້າແດ່ຈັ່ງຊີ້ ແລ້ວກໍບໍ່ຫຼຸດຫັ້ນນະ ນີ້ ອັນນີ້ມັນກໍກຳລັງກໍ່ສ້າງຢູ່ ເຫັນບໍ່ ພໍມີເສັ້ນທາງກໍ່ສ້າງແລ້ວ ອັນນີ້ ການກໍ່ສ້າງສອງຂ້າງທາງນີ້ກໍຄຶກຄື້ນຂຶ້ນມາທັນທີເລີຍ. ອັນນີ້ໜ້າຈະເປັນຕະຫຼາດບໍ່ ຫຼືເປັນໂຮງງານ? ຈັ່ງໃດ ບັດນີ້ເຮົາຕ້ອງຖ້າຄັນນັ້ນມາກ່ອນບໍ່? ເອີ ຖ້າຄັນນັ້ນມາກ່ອນຊະ ດຽວຊິຫຼົບກັນບໍ່ໄດ້ ຫຼີກກັນບໍ່ໄດ້ຫັ້ນນະ. ເອີ ບ່ອນນີ້ເພິ່ນກໍປູຄອນກຣີດແລ້ວນະ ເລີ່ມປູແລ້ວ ເລີ່ມປູຟາກໜຶ່ງໄປກ່ອນນະ. ດີໃຈກັບພໍ່ແມ່ພີ່ນ້ອງນະ ຜູ້ທີ່ມີດິນດອນຕອນຫຍ້າຢູ່ແຖວນີ້ ຜູ້ທີ່ອາໄສຢູ່ແຖວນີ້ນະ ໂອ້ ຈະເລີນຮຸ່ງເຮືອງແລ້ວເດ້ ບາດນີ້ນະ ແຖວນີ້. ລົດມັນຮ້ອນ ບ່າວດາວິນຂັບລົດມາຕັ້ງແຕ່ 12 ໂມງຕອນສວຍເນາະ ຕອນນີ້ກໍຈະ 6 ໂມງລະ ເອີ ຈະ 5 ໂມງແລ້ວເນາະ ຕັ້ງແຕ່ 12 ໂມງມາຫາ 5 ໂມງນີ້ກໍຫຼາຍຊົ່ວໂມງເຕີບເດ້ ລົດມັນກໍເລີຍບອກວ່າໃຫ້ພັກຜ່ອນກິນກາເຟແດ່ ມັນບອກ ລົດເພິ່ນເຕືອນບອກພັກຜ່ອນກິນກາເຟແດ່ວ່າຊັ້ນ ຂັບຫຼາຍຊົ່ວໂມງແລ້ວ. ນີ້ກໍຕ້ອງໄດ້ຫຼີກກັນ ບໍ່ຫຼີກວ່າ ເພິ່ນມາວ່າ. ເຮົາຫຼີກກັນໄດ້ຢູ່ນະ ແຕ່ລົດທາງຫຼັງມາບໍ່ໄດ້ຕິນີ້ ລົດໃຫຍ່ມາທາງຫຼັງ ລົດເຮົານ້ອຍຫຼີກກັນໄດ້ຢູ່ນີ້. ໂອ້ ເບິ່ງກໍມີຄວາມຈະເລີນຮຸ່ງເຮືອງຂຶ້ນມາທັນທີເລີຍເດ້ນີ້ ຂະໜາດວ່າເສັ້ນທາງບໍ່ແລ້ວ. ຫຼັງຈາກເສັ້ນທາງນີ້ແລ້ວກໍຈະເປັນ ເສັ້ນທາງນີ້ກໍຈະລັກສະນະດຽວກັນກັບເສັ້ນທາງແຖວຕານມີໄຊໄປຫາຫ້ວຍຫົງ ອອກໄປດອນແດງເນາະ ກໍຈະເປັນລັກສະນະແບບນັ້ນແຫຼະເນາະ ເປັນເສັ້ນທາງປູຄອນກຣີດລັກສະນະແບບນັ້ນນະ ແບບດຽວກັນເລີຍ ຖ້າຜູ້ໃດເຄີຍຜ່ານແຖວຫ້ວຍຫົງຫັ້ນນະ. ກ ກໍດັ່ງທີ່ໄດ້ເວົ້າມາເນາະທຸກຄົນ. ເສັ້ນທາງເສັ້ນນີ້ກໍຄືເລີ່ມຕົ້ນຈາກຕານມີໄຊເນາະ ເລີ່ມຕົ້ນຈາກສີ່ແຍກຕານມີໄຊ ສີ່ແຍກໄຟແດງຕານມີໄຊຫັ້ນນະເນາະ ເຂົ້າມາເລື້ອຍໆນະ ຜ່ານແຖວນາທົ່ມມາ ຜ່ານຫຼາຍໆບ້ານມານະ ຜ່ານມາຫ້ວຍເຕີຍເນາະ ເທົ່າທີ່ຮູ້ມາ ແຖວນີ້ເປັນຫ້ວຍເຕີຍແລ້ວບໍ່ຮະ? ແລ້ວກໍໄປຊອດໃສ່ໄຟແດງໂນນສະອາດ ເສັ້ນທາງໝາຍເລກ 10 ເນາະ ໄປຕັດໃສ່ກັນຫັ້ນ ແລ້ວກໍອອກໄປທີ່ບ້ານອຸດົມຜົນ ລາດຄວາຍ ອອກໄປໂນນແຕ້ ອອກໄປນາສາລາ ໄປວ່າຫັ້ນກໍຈະເປັນສາມແຍກ ແລ້ວກໍລ້ຽວຂວາອອກໄປທີ່ດົງບັງ ໄປຊອດໃສ່ເສັ້ນທາງເລກທີ 13 ໃຕ້ ແຕ່ບໍ່ແນ່ໃຈວ່າຈັກກິໂລແມັດແທ້ເນາະ. ດຽວຫຼັງຈາກທີ່ປ້າລິນໄປຮອດພຸ້ນ ຈະລອງວັດເບິ່ງບໍ່. ນີ້ມີຮ້ານສະດວກຊື້ມາຕັ້ງນີ້ລະ ນີ້ ຮ້ານສະດວກຊື້ ນີ້ ເຂົ້າໄປນີ້ຈະເປັນບ້ານໂນນແສງຈັນແມ່ນບໍ່? ລ້ຽວຊ້າຍເຂົ້າໄປນີ້ນະ ລ້ຽວຂວາຊັ້ນເນາະ ຖ້າຈື່ບໍ່ຜິດ ແມ່ນບໍ່? ອໍ ແມ່ນແລ້ວນະ ນີ້ບ້ານຫ້ວຍເຕີຍແລ້ວນີ້ແມ່ນບໍ່? ເບິ່ງແລວທາງທີ່ເພິ່ນຈົ່ງໄວ້ກໍຍັງກວ້າງຢູ່ໃດ໋. ຕອນນີ້ເພິ່ນກໍຈະເຮັດເປັນຖະໜົນສອງເລນ ບວກກັບເລນລົດຈັກອີກສອງເລນໄປກ່ອນເນາະ ແລ້ວກໍໃນອະນາຄົດເພິ່ນກໍຈະຂະຫຍາຍເສັ້ນທາງອີກເນາະ ຖ້າເກີດວ່າມີລົດຫຼາຍ ມີອັນນັ້ນ ແລ້ວກໍເພິ່ນກໍຂະຫຍາຍອີກເນາະ ເນື່ອງຈາກວ່າໃນແລວທາງຍັງກວ້າງໄດ້ເນາະ ກໍຈະສາມາດເຮັດເປັນຖະໜົນສີ່ເລນໄດ້ເນາະ ຖະໜົນສີ່ເລນ ຫົກເລນໜ້າຈະໄດ້ ຕາມທີ່ເບິ່ງນີ້ນະ ສີ່ເລນໄດ້ຢູ່ແລ້ວ ໄປໄດ້ເລີຍແມ່ນບໍ່ນີ້? ດີກັນໄດ້ເລີຍແມ່ນບໍ່? ໂອ້ ດີໃຈ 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 ຈະເລີນແລ້ວ ຈະເລີນແລ້ວ ນະຄອນຫຼວງວຽງຈັນຈະເລີນແລ້ວບາດນີ້. ອັນອື່ນກໍວ່າກັນໄປເນາະ ເສັ້ນທາງນີ້ຂໍກ່ອນ ເສັ້ນທາງນີ້ນະ ຖ້າເສັ້ນທາງດີເນາະ ເສັ້ນທາງ ນ້ຳ ໄຟ ສາມຢ່າງນີ້ນະ ມັນເປັນສິ່ງສຳຄັນ ເຂົາເອີ້ນວ່າເປັນໂຄງສ້າງພື້ນຖານນະ. ເສັ້ນທາງ ດິນ ນ້ຳ ໄຟ ນ້ຳກໍຍັງວ່າພໍວ່າເຈາະນ້ຳບາດານເອົາກໍຍັງພໍໄດ້ເນາະ ໄຟນີ້ກໍເອົາໄປງ່າຍຢູ່ແລ້ວເນາະ ໄຟນະ ແຕ່ວ່າເສັ້ນທາງນີ້ຕິ ມັນອັນນັ້ນຫັ້ນນະ. ແຕ່ບ່ອນໃດມີເສັ້ນທາງດີກໍຄືຄວາມຈະເລີນກໍໄປແຫຼະ. ລົດຄັນໃຫຍ່ເດ້ທາງໜ້ານີ້. ແມ່ນລະ ອັນນີ້ແຖວນີ້ແຫຼະ ຫ້ວຍເຕີຍແຫຼະ ແຖວນີ້ນະ. ມື້ກ່ອນນະ ເຮົາບໍ່ມີເງິນມາຊື້ດິນໄວ້ນະທຸກຄົນ ເສຍດາຍຂະໜາດເລີຍເນາະ ແມັດລະ 300 ບາດ. ຄັນມີເງິນມາຊື້ໄວ້ນີ້ ດຽວນີ້ຫັ້ນມັນແມັດລະພັນຂຶ້ນໄປໝົດແລ້ວເນາະ. ແມັດລະພັນຂຶ້ນໄປນີ້ໝາຍເຖິງດິນແຖວໃນພຸ້ນເດ້ ບໍ່ແມ່ນດິນແຖວທາງເດ້. ຄັນແຖວຕິດແຄມທາງນີ້ກໍ ໂອ້ ແນວໃດ ມີລົດຕັ້ງດິນຢູ່ທາງໜ້າເນາະ ກໍເລີຍວ່າໜ້ອຍໜຶ່ງ. ໂອ້ ຕອນນີ້ມັນເປັນທາງລັດນີ້ ລົດຫຼາຍຄັນຂຶ້ນໄປທາງພູຫັ້ນ ເຫັນບໍ່? ນີ້ ເຫັນບໍ່? ລົດຮອນໄດ້ຂຶ້ນໄປທາງຊ້າຍມືເຮົາຫັ້ນນະ ເຂົາເຈົ້າຂຶ້ນໄປທາງພຸ້ນ ແລ້ວເຂົາເຈົ້າໄປທາງຫຼັງເຮືອນຫຼັງນີ້ເນາະ ໄປທາງຫຼັງເຮືອນຫຼັງນີ້ເນາະ ແລ້ວກໍອອກໄປທາງຫຼັງພຸ້ນ ໜ້າຈະເປັນທາງ ອອກໄປຊອດໃສ່ທາງຫຼັງເຮົາພຸ້ນຄືກັນນະ. ຫຼາຍຄັນກໍຂຶ້ນໄປທາງຫັ້ນນະ. ນີ້ພໍດີມີຮ້ານຂາຍເຄື່ອງນີ້ ເພິ່ນບອກວ່າຂຶ້ນໄປທາງນີ້ໂລດ ຂຶ້ນໄປແລ້ວອອກໄປທາງຫຼັງ ໄປລົງຢູ່ທາງຫຼັງເຮົາກໍໄດ້ວ່າຊີ້. ເຂົາເຈົ້າກໍຂຶ້ນໄປ ເຂົາຊັ້ນນີ້ເຮົາກໍໄປບໍ່ໄດ້ໄດ໋ນີ້ ລົດມັນມາແອກັນຢູ່ນີ້. ນີ້ ຫຼາຍຄັນຂຶ້ນໄປນີ້. ນີ້ກຳລັງປູຄອນກຣີດນີ້. ດີໃຈ ດີໃຈ ດີໃຈເນາະ. ຕໍ່ໄປກໍຊິບໍ່ໄດ້ຍິນຂ່າວ ຊິບໍ່ໄດ້ຍິນຂ່າວອັນຫຍັງເກາະ ລົດມາຄາ ລົດອັນຂ່າວອັນທາງບໍ່ດີຢູ່ແຖວຫ້ວຍເຕີຍ ແຖວອັນນາທົ່ມແລ້ວເນາະ. ຕໍ່ໄປກໍຊິບໍ່ມີຂ່າວກັນແລ້ວນະ ເພາະທີ່ຜ່ານມາມັກເປັນຂ່າວກັນເລື່ອງເສັ້ນທາງ ຍາມຝົນມາເສັ້ນທາງມັນເປັນຂຸມເປັນອັນນັ້ນຫັ້ນນະ. ກໍຄືວ່າແຫຼະເນາະ ງົບປະມານບ້ານເມືອງເຮົາກໍມີບໍ່ຫຼາຍເທົ່າທີ່ຈະແບບເຮັດໄດ້ທຸກເສັ້ນທາງບາດດຽວຫັ້ນນະ. ເທົ່າທີ່ຫຼາຍຄົນຮູ້ເນາະ ປະເທດເຮົາກໍຍັງເປັນປະເທດດ້ອຍພັດທະນາຢູ່ເນາະ ກໍບໍ່ໄດ້ມີງົບຫຼາຍປານນັ້ນ ກໍຕ້ອງໄດ້ແບະຈັດສັນບັດປັນແຕ່ງກັນລົງໄປທີລະສ່ວນ ທີລະເສັ້ນ ທີລະບ່ອນໄປຈັ່ງຊີ້ນະ. ກໍບ່ອນໃດທີ່ຍັງພັດທະນາ ຍັງເຮັດ ຍັງແປງບໍ່ທັນໄປຮອດເທື່ອ ກໍໃຫ້ອົດໃຈກັນໄປກ່ອນນະ ອົດໃຈກັນໄປກ່ອນ. ຈັ່ງໃດເພິ່ນກໍຕ້ອງເຮັດຢູ່ແລ້ວ ແຕ່ກໍອາດຈະຊ້າແດ່ບາງບ່ອນນະ. ກຳລັງເລີ່ມຈະປູ. ເບິ່ງການທຳມາຄ້າຂາຍ ຮ້ານຄ້າແຕ່ລະຮ້ານນີ້ບັກໃຫຍ່ໆ ແຖວນີ້ນະ. ເນື່ອງຈາກວ່າເຂົ້າໄປແຖວໃນນີ້ມີບ້ານເຮືອນ ມີຄົນອາໄສຢູ່ຄ່ອນຂ້າງຫຼາຍເດ ແຖວນີ້ນະ. ໃນອະນາຄົດຈະແຮງຫຼາຍເນາະ. ຕອນນີ້ກໍຄົນກໍເລີ່ມມາຢູ່ກັນເລື້ອຍໆ ເລື້ອຍໆ. ທາງເມື່ອກີ້ນີ້ລົງໄປນີ້ເປັນບ້ານຄົນລົງໄປຫັ້ນບໍ່? ປູຄອນກຣີດລົງໄປດັກໄດ້ບ້ານນັ້ນກະ. ເບິ່ງເພິ່ນກໍກຳລັງຄົ້ນຄ້ຽວເຮັດຢູ່ໃດ໋ ກໍ 2 ປີເນາະ 2 ປີ. ຕອນນີ້ເພິ່ນກໍເຮັດມາແລ້ວ ເພິ່ນໜ້າຈະເຮັດມາໄດ້ປະມານ ເພິ່ນໜ້າຈະເຮັດມາໄດ້ປະມານເຄິ່ງປີແລ້ວບໍ ປະມານຫັ້ນເນາະ ປະມານເຄິ່ງປີນີ້ແຫຼະເພິ່ນເຮັດມາ ຖ້າບໍ່ໄດ້ຈື່ບໍ່ຜິດນະ. ນີ້ກໍຍັງອີກປະມານປີເຄິ່ງເນາະ ກໍຄົງຈະແລ້ວແຫຼະ. ເພິ່ນກໍຄົງກະໄວ້ແລ້ວເນາະວ່າ 2 ປີໃຫ້ແລ້ວຫັ້ນນະ. ແຕ່ວ່າທາງນີ້ຫັ້ນຊິແລ້ວກ່ອນເນາະ ທາງຕັ້ງແຕ່ຕັນມີໄຊອອກໄປຫາໄຟແດງໂນນສະອາດ ຈຸດທີ່ເຮົາຖ່າຍວິດີໂອນີ້ເນາະ ກໍຈະແລ້ວກ່ອນເບື້ອງອີກຟາກໜຶ່ງໄປເບື້ອງທາງລາດຄວາຍ ທາງອຸດົມຜົນ ອອກໄປໃສ່ທາງດົງບັງທາງພຸ້ນນະ ທາງພຸ້ນນະຈະແລ້ວຊ້າກວ່າເນາະ. ວ່າທາງນີ້ຄຶກຄື້ນກວ່າ ຄົນຢູ່ຫຼາຍກວ່າ. ໂອ້ ອັນນີ້ກໍເປັນຕະຫຼາດ. ເຂົ້າໄປແຖວນັ້ນໜ້າຈະມີບ້ານຄອກບ້ານຄົນນະ ເຂົາເຈົ້າກໍເລີຍວ່າ ມີຄົນມາຂາຍຄອກຂາຍເຄື່ອງຢູ່ແຖວນີ້ຫຼາຍເລີຍ ເຫັນບໍ່ ຄຶກຄື້ນເລີຍນີ້. ຄົນຢູ່ບ້ານແຖວນັ້ນນີ້ກໍຈະອອກມາຊື້ເຄື່ອງຢູ່ແຖວທາງນີ້. ໃນອະນາຄົດຫຼັງຈາກທີ່ເຮົາປູຄອນກຣີດນີ້ແລ້ວນະ ເສັ້ນທາງເສັ້ນນີ້ມັນກໍຈະກາຍເປັນເສັ້ນທາງຫຼັກຂອງແຖບນີ້ນະ ຂອງໂຊນນີ້ນະ ຈະເປັນເສັ້ນທາງຫຼັກ. ແລ້ວບາດນັ້ນກໍຈະມີເສັ້ນທາງຮອມ ເສັ້ນທາງນ້ອຍເຂົ້າໄປທາງຊ້າຍທາງຂວາມືເຮົາອີກທີໜຶ່ງເນາະ ເພາະວ່າເຂົ້າໄປທາງຊ້າຍທາງຂວາມືເຮົາຕອນນີ້ກໍມີບ້ານເຊັ່ນດຽວກັນນະ ໂດຍສະເພາະມີດິນຈັດສັນຕ່າງໆຊີ້ນະ. ພໍມີດິນຈັດສັນແລ້ວກໍຈະເຮັດໃຫ້ແບບຄົນກໍໄປຢູ່ກັນເປັນບ້ານເປັນຫຍັງ. ໂອ້ ເຫັນບໍ່ນີ້ ກຳລັງພັດທະນາເດີ ນະຄອນຫຼວງວຽງຈັນເຮົານະ ກຳລັງພັດທະນາ ກຳລັງພັດທະນາ ດຽວກໍຈະຮຸ່ງເຮືອງແລ້ວ. ເຮົາຄືມາຢູ່ໃກ້ແທ້ ໄດ້ຢູ່ບໍ່ ໄດ້ຢູ່ບໍ່? ນີ້ ບ້ານວຽງແກ້ວ ອັນນີ້ເນາະ ບ້ານວຽງແກ້ວ. ເສັ້ນທາງນີ້ກໍເປັນເສັ້ນທາງປູຢາງຢູ່ແລ້ວເນາະ ແຕ່ວ່າກໍມີຈຸດທີ່ເປ່ເພແດ່ຊັ້ນແຫຼະ. ແຕ່ວ່າກໍບໍ່ປູຄອນກຣີດກໍບໍ່ແລ້ວນະ ປູຢາງບາງທີມັນກໍແບບລົດບັນທຸກແດ່ອີ່ຫຍັງຈັ່ງຊີ້ນະ ມັນກໍໄດ້ສ້ອມແປງທຸກປີ ໄດ້ສ້ອມແປງທຸກປີ. ຈາກເພິ່ນປູຄອນກຣີດແລ້ວກໍຖືວ່າສົມບູນແລ້ວ ອັນນີ້ນະ ໃຊ້ຍາວໄປເລີຍເນາະ 40-50 ປີພຸ້ນແຫຼະ. ໂອ້ ຄຶກຄື້ນຂະໜາດເລີຍ ເບິ່ງລົດນີ້ທຸກຄົນ ເສັ້ນນີ້ລົດຫຼາຍອີ່ຫຼີໃດ໋. ຊ່ວງໃດທີ່ມີຝົນຕົກ ແລ້ວກໍເສັ້ນທາງເປ່ເພແດ່ຈັ່ງຊີ້ນະ ລົດຕິດວຸ່ນວາຍກັນໃດ໋ເນາະ. ມີທັງລົດໃຫຍ່ລົດຈັກຫຼາຍຫັ້ນນະ ເສັ້ນນີ້ນະ. ຈາກນັ້ນທີ່ໄດ້ເວົ້າມານະ ມີຜູ້ຄົນອາໄສຢູ່ຄ່ອນຂ້າງຈະຫຼາຍເລີຍແຖວນີ້ກໍ ເບິ່ງທາງກໍອາດຈະແບບວ່າບໍ່ໄດ້ມີບ້ານເຮືອນປະຊາຊົນແບບວ່າຢູ່ເຕັມສອງຂ້າງທາງແບບແໜ້ນໜາ ໜາແໜ້ນຫັ້ນນະ ແຕ່ວ່າມັນເຂົ້າໄປແຖວໆໃນ ແຖວໃນຮອມຍັງມີບ້ານຄົນເຂົ້າໄປເດ້. ອັນນີ້ກໍມີຕະຫຼາດນີ້ ຕະຫຼາດນ້ອຍຢູ່ນີ້. ຕະຫຼາດນາທົມນີ້ ມາເປັນຕະຫຼາດທາງຂວາມືນີ້ ຕະຫຼາດນາທົມ. ອັນນີ້ຄືບ້ານນາທົມເນາະທຸກຄົນ. ແຖວໆນີ້ຄົນກໍຈະຮູ້ຈັກກັນດີເນາະ ນາທົມ. ຕຳກັນແລ້ວນີ້ທຸກຄົນ. ບໍ່ແມ່ນຕຳກັນ ລົດມັນໜ້າຈະເປັນອີ່ຫຍັງ ເຂົາເຈົ້າກຳລັງມາລາກກັນ. ນ້ຳມັນໝົດບໍ່? ທາງໜ້າເຮົານີ້ກໍຈະເປັນເສັ້ນທາງລົດໄຟລາວຈີນເນາະ. ເຮົາກໍຊິລອດເສັ້ນທາງລົດໄຟລາວຈີນຢູ່ນີ້ ສູງ 2.5 ແມັດໄດ໋ ຄວາມສູງໄດ້ນະ. ສະນັ້ນລົດບັນທຸກໃຫຍ່ ລົດຕ່າງດິນຕ່າງຊາຍຫຍັງຊີ້ໜ້າຈະບໍ່ໄດ້ເນາະ. ໜ້າຈະຜ່ານບໍ່ໄດ້. ນີ້ ບາງເທື່ອກໍນ້ຳມັນລະບາຍລົງຮ່ອງນີ້ບໍ່ທັນເນາະ ກໍເຮັດໃຫ້ນ້ຳຖ້ວມ ຢູ່ກ້ອງຂົວ ຢູ່ກ້ອງລົດໄຟນີ້ກໍມີນະ. ເວລາຝົນຕົກໜັກໆຫັ້ນນະ. ຫຼັງຈາກນາທົມແລ້ວ ເຮົາຜ່ານອອກມາ ນີ້ກໍຍັງເປັນນາທົມນີ້ຫວາ ຫຼືວ່າບ້ານຫຍັງກໍ ແຖວນີ້ກໍຈະເປັນແຖວໆດ້ານຫຼັງມະຫາວິທະຍາໄລແຫ່ງຊາດ ຫຼືວ່າດ້ານຫຼັງດົງໂດກແລ້ວເນາະທຸກຄົນ. ເບິ່ງຄວາມຄຶກຄື້ນ ເບິ່ງລົດລາ ເບິ່ງຫຍັງນີ້ ເຫັນບໍ່? ພໍຍິ່ງໃກ້ຈະຮອດແຖວດົງໂດກນີ້ແຮ່ງຈະຄຶກຄື້ນເນາະ ເພາະວ່າແຖວດ້ານຫຼັງດົງໂດກນີ້ຖືວ່າ ຖ້າເປັນແຕ່ກ່ອນນະ ເປັນກ່ອນຊ່ວງໂຄວິດ ມັນແຮ່ງແບບມີນັກສຶກສາຫຼາຍນະ ແຕ່ວ່າຕອນນີ້ນັກສຶກສາກໍຫຼຸດລົງ ແຕ່ກໍຄວາມຄຶກຄື້ນກໍຍັງຄືເກົ່າອະ ເຫັນບໍ່? ນີ້ ໂລດ. ເຮົາຈະໄປທາງນີ້ ໄປຕາມໂຄງການເນາະ ໄປຕາມເສັ້ນທາງໂຄງການ ກໍຈະໄປທາງນີ້. ຖ້າໄປທາງຫຼັງເຮົາເມື່ອກີ້ນີ້ນະ ຖ້າລ້ຽວຊ້າຍໄປເມື່ອກີ້ນີ້ ກໍຈະໄປອອກທາງດ້ານຫຼັງຂອງມະຫາວິທະຍາໄລແຫ່ງຊາດ ທີ່ວ່າຄືເວົ້າຫັ້ນແຫຼະ. ແຖວນີ້ກໍເປັນແຖວດ້ານຫຼັງນັ້ນແຫຼະ. ດຽວເຮົາຈະໄປອອກທີ່ຕານມີໄຊນະ. ຊ່ວງເຂົາເຈົ້າເລີ່ມກຽດທາງ ເລີ່ມປັບເສັ້ນທາງຢູ່ແຖວໆນີ້ນະ ປາດິນກໍເຄີຍມາຖ່າຍວິດີໂອເທື່ອໜຶ່ງແລ້ວເນາະ. ບໍ່ແນ່ໃຈວ່າແຖວທາງໜ້ານີ້ເຂົາເຈົ້າປູຄອນກຣີດແລ້ວແລ້ວບໍ່ ຫຼືວ່າຈັ່ງໃດ ດຽວລອງໄປເບິ່ງນຳກັນ. ເຮົາກໍໃກ້ຈະຮອດຕານມີໄຊແລ້ວເດ້ນີ້. ເອົາ ຫ້ອງການປົກຄອງບ້ານນາທົ່ມ. ປ້າ ບ້ານນາທົ່ມຄືວ່າເປັນບ້ານໃຫຍ່ແທ້ ຈົນແຖວນີ້ກໍຍັງເປັນບ້ານນາທົ່ມຢູ່ຫວາ. ໂອ້ ປາດິນຄິດວ່າຢູ່ແຕ່ແຖວຕະຫຼາດເມື່ອກີ້ນີ້ວ່ານາທົ່ມ. ສະແດງວ່າບ້ານນາທົ່ມນີ້ຍາວອອກມາຈະໄປຕິດໃສ່ຕານມີໄຊເລີຍນີ້. ໂອ້ ເປັນບ້ານໃຫຍ່ສະເພາະເນາະ ຄົນຈຶ່ງເວົ້າເຖິງຫຼາຍຫັ້ນນະ ຄົນຈຶ່ງຮູ້ຈັກກັນຫຼາຍນະ ເພາະແຖວນີ້ກໍຄືເປັນນາທົ່ມທັງໝົດເລີຍນີ້. ບ້ານໃຫຍ່ອີ່ຫຼີ. ຊິບໍ່ມີນາທົ່ມໃຕ້ນາທົ່ມເໜືອຫວາ? ອໍ ເພິ່ນກໍປັບໜ້າດິນກັນໄປກ່ອນ ແລ້ວບາດນັ້ນປູຄອນກຣີດຍັງປູຍາວໄປເລີຍເນາະ. ແຖວນີ້ກໍຍັງບໍ່ທັນໄດ້ປູເນາະ. ຕອນນັ້ນປາດິນມາ ເຂົາເຈົ້າກຳລັງເຮັດອັນນີ້ເກາະ ຮ່ອງລະບາຍນ້ຳ ຍັງເຮັດຮ່ອງລະບາຍນ້ຳ. ປາດິນມັກມາແວ່ຊື້ເຂົາເຈົ້າຂາຍຜັກຂາຍຫັ້ນຂາຍນີ້ແຖວນີ້ເດ້. ຮູ້ສຶກວ່າຜັກມັນສົດນະ ຄ້າຍໆກັບວ່າເຂົາເຈົ້າເກັບເອົາມາຕາມແຖວນີ້ນະ. ຮູ້ສຶກວ່າຈະມີຄອງນ້ຳໄປນີ້ບໍ່ ແລ້ວກໍເຂົາເຈົ້າເຮັດສວນເຮັດຫຍັງແຖວນີ້ນະ ເຫັນເຂົາເຈົ້າກໍຈະເກັບອອກມາຈາກແຖວນີ້ ແລ້ວກໍເອົາມາຂາຍຢູ່ຕາມແຄມທາງນີ້. ຜ່ານໄປຜ່ານມາມັກມາຊື້ນະ. ເຂົາເຈົ້າກໍກຳລັງເຮັດວຽກກັນ. ລົດຫຼາຍອີ່ຫຼີແຖວນີ້ນະ. ກຳລັງເຮັດຮ່ອງລະບາຍນ້ຳກັນ. ທາງຊ້າຍມືເຮົານີ້ຈະເປັນດິນຂອງມະຫາວິທະຍາໄລແຫ່ງຊາດແລ້ວນີ້ ຄະນະປ່າໄມ້ເນາະ ຖ້າວ່າຈື່ບໍ່ຜິດນະ. ມະຫາວິທະຍາໄລແຫ່ງຊາດເຮົາກໍເປັນມະຫາວິທະຍາໄລທີ່ມີພື້ນທີ່ກວ້າງໃຫຍ່ເລີຍ ແລ້ວກໍມີຢູ່ບ່ອນອື່ນນຳໄດ໋. ສະເພາະບ່ອນຈຸດນີ້ກໍຄືແບບກວ້າງໃຫຍ່ເລີຍ. ຄືວ່າຈະມີ ຈະໃຫ້ຮ້ານຄ້າ ໃຫ້ຈັ່ງຊັ້ນຈັ່ງຊີ້ ເຂົາເຈົ້າເຊົ່ານຳເດ້ ຂອງມະຫາວິທະຍາໄລນີ້ ມະຫາວິທະຍາໄລກໍຈະມີເງິນຈາກສ່ວນນີ້ນຳນະ. ນີ້ ຮອດຕານມີໄຊແລ້ວນີ້. ອັນນີ້ໜ້າຈະເປັນຕານມີໄຊ ໃຕ້ບໍ ອັນນີ້ເອີ້ນໃຕ້ຫຼືເໜືອວະ ເຂົາເຈົ້ານັບທາງໃດ? ຜູ້ໃດຜ່ານໄປຜ່ານມາກໍຂີ່ລົດຈັກເອົາໃສ່ຜ້າປິດປາກກັນແດ່ເນາະທຸກຄົນ ຝຸ່ນຄ່ອນຂ້າງຈະຫຼາຍເນາະ ເພາະວ່າເພິ່ນກຳລັງເຮັດເສັ້ນທາງຢູ່ນະ ກໍມີລົດໃຫຍ່ທ່ຽວຫຼາຍແດ່. ກໍຍັງບໍ່ທັນປູຄອນກຣີດເທື່ອເນາະ ແຖວນີ້ກໍບາງບ່ອນກໍຮ່ອງລະບາຍນ້ຳຍັງບໍ່ທັນແລ້ວນະ ບາງບ່ອນກໍແລ້ວແລ້ວນະ. ເຫັນລົດປູນມາເທຢູ່ນີ້ ໜ້າຈະກຳລັງປູນີ້ແຫຼະ ກຳລັງເລີ່ມປູນະ ເທຮ່ອງລະບາຍນ້ຳ. ນີ້ ເຂົາເຈົ້າວ່າ ເຂົາເຈົ້າກໍໃສ່ແຕ່ຕານມີໄຊຊື່ໆເນາະ ບໍ່ບອກວ່າໃຕ້ຫຼືເໜືອ ບ້ານຕານມີໄຊ. ທາງຊ້າຍມືນີ້ກໍເປັນມະຫາວິທະຍາໄລແຫ່ງຊາດທັງໝົດເລີຍ ຂຶ້ນໄປນີ້ກໍຂຶ້ນໄປອັນນັ້ນ. ນີ້ກໍມີຕະຫຼາດຕານມີໄຊຢູ່ນີ້ ນີ້ບາດເພິ່ນປູຄອນກຣີດແລ້ວ ແລ້ວກໍຊິເປັນແບບນີ້ນະ ທາງຫຼັງເຮົາທີ່ເຮົາຖ່າຍວິດີໂອມານະ ໃນແຖວນີ້ເພິ່ນປູແລ້ວໆນະ ແຖວນີ້ເພິ່ນປູແລ້ວໆນະ ອັນນີ້ປູມາແຕ່ເກົ່າແລ້ວນະ ປູມາແຕ່ດົນແລ້ວ. ບາດເພິ່ນປູແລ້ວຫັ້ນນະ ກໍຈະເປັນລັກສະນະແບບນີ້ຫັ້ນນະ. ທາງໜ້າເຮົານີ້ກໍຈະເປັນໄຟແດງຕານມີໄຊ ຮອດແລ້ວນະທຸກຄົນ ກໍອອກໃສ່ນີ້ແຖວດົງໂດກ ແຖວອີ່ຫຍັງແຖວນີ້ທີ່ເວົ້າຫັ້ນນະ. ຈາກນີ້ໄປຫາໄຟແດງໂນນສະອາດຈັກກິໂລແມັດລະ? ດຽວໄປລອງຄຳນວນເບິ່ງກ່ອນເດີ ວ່າຈັກກິໂລແມັດ. ການສັນຈອນທຸກຄົນ ຄຶກຄື້ນຂະໜາດເລີຍ. ໄລຍະທາງຈາກຕານມີໄຊນີ້ອອກໄປໃສ່ໄຟແດງໂນນສະອາດ ຈຸດທີ່ເຮົາເລີ່ມຕົ້ນຖ່າຍວິດີໂອມາຫັ້ນກໍ 10 ກິໂລແມັດເນາະທຸກຄົນ ມີໄລຍະທາງ 10 ກິໂລແມັດ. ທຳອິດປາດາດິນວ່າຈະໄປທາງຫ້ວຍຫົງນະ ປ່ຽນໃຈໄປທາງນີ້ ກໍມີໄລຍະທາງ 10 ກິໂລແມັດເນາະ. ວິດີໂອທີ່ເຮົາຖ່າຍມານີ້ ຕັ້ງແຕ່ໄຟແດງໂນນສະອາດອອກມາຫາຕານມີໄຊນີ້ກໍຄື 10 ກິໂລແມັດ ມີໄລຍະທາງ 10 ກິໂລແມັດນັ້ນເອງ. ກໍເຮົາອອກມາໃສ່ເສັ້ນທາງເສັ້ນນີ້ແລ້ວເນາະ ໜອງພະຍາ ແລ້ວແຖວນີ້ກໍຕານມີໄຊ ໜອງພະຍາທາງໜ້າເຮົານີ້. ດຽວຂໍຈົບວິດີໂອນີ້ໄວ້ແຕ່ພຽງເທົ່ານີ້. ຂໍຂອບໃຈທຸກຄົນທີ່ເຂົ້າມາເບິ່ງວິດີໂອນີ້ເດີ ແລະ ວິດີໂອອື່ນໆເນາະ ປາດາດິນກໍຖ່າຍມາຫຼາຍວິດີໂອເຕີບເນາະ ໃນເສັ້ນທາງນີ້ນະ ກໍໄປຕິດຕາມກັນວິດີໂອຍ້ອນຫຼັງກໍໄດ້ເນາະທຸກຄົນ. ຖ້າຜູ້ໃດຢາກເຫັນວ່າໂຄງການທີ່ເພິ່ນມີການກໍ່ສ້າງຕັ້ງແຕ່ຕານມີໄຊອອກໄປໃສ່ເສັ້ນທາງເລກທີ 13 ໃຕ້ ດັ່ງທີ່ປາດາດິນໄດ້ເວົ້າມານະ ປາດາດິນຖ່າຍໄດ້ເປັນສອງວິດີໂອເນາະ. ກໍໄປພົບກັນວິດີໂອຕໍ່ໄປ. ສຳລັບວິດີໂອນີ້ມີຫຍັງຜິດພາດປະການໃດ ກໍຕ້ອງຂໍໂທດຂໍອະໄພເຊັ່ນເກົ່າເຊັ່ນເຄີຍເດີເນາະ. ໄວ້ໄປພົບກັນວິດີໂອຕໍ່ໄປຈາກຊ່ອງປາດາດິນ. ສະບາຍດີ.